ຜູ້ສາວມາແລ້ວ ຜູ້ສາວສົມໂພດ ແຊັດຫາບໍ່ຕິດ ໂທລະສັບເຈົ້າຖ່ານໝົດ ໂທລະສັບໄຟໝົດ ແບັດໝົດເນາະ. ເຂົາເຈົ້າບໍ່ລຶ້ງເວົ້າແບັດ ເຈົ້າລຶ້ງເວົ້າໄຟ. ສະບາຍດີເດັກໆ. ອາຢີຢູ່ເຮືອນບໍ່? ໄປເຂົ້າຫ້ອງນ້ຳ ໄປອາບນ້ຳ ໄປຕໍ່ນ້ຳ ໄປເຂົ້າຫ້ອງນ້ຳ. ໂອ້ ຜູ້ສາວເດ້ນີ້ກໍໄດ້. ອາບນ້ຳອາບໃນແລ້ວບໍ່ຊິເຈົ້າຫະ? ອາບນ້ຳຢູ່ບໍ່ມື້ນີ້? ມື້ນີ້ອາບນ້ຳຢູ່ບໍ່? ຄົນນັ້ນບໍ່ທັນອາບນະ ຄົນນັ້ນນະຍັງບໍ່ອາບນ້ຳ ແລ້ວໜາວ. ອາກາດເລີ່ມໜາວແລ້ວ. ເອົາ ສານຫຍັງອັນນີ້? ສານຫຍັງ? ຮະ? ສານໄວ້ໃສ່ຫຍັງລະ? ບະ ເຈົ້າສານໄວ້ໃສ່ຫຍັງ? ອາຍເນາະ ເພິ່ນອາຍ. ສານໄວ້ໃສ່ອັນ ກະຕ່າສະບູບໍ່? ບໍ່ແມ່ນ. ສານໄວ້ໃສ່ຫຍັງຊັ້ນນະ? ບໍ່ຮູ້ເລີຍ. ໄວ້ໃສ່ຖ້ວຍ. ສານໄວ້ໃສ່ຖ້ວຍ. ໄມ້ອ່ອນເນາະ ໄມ້ໄປຕັດເອງບໍ່ ໄມ້ນີ້? ໂອ້ ເຮັດເປັນເນາະເຈົ້າເນາະ. ເກັ່ງໆໆ ເຮັດເປັນແລ້ວນີ້. ເອົາຜົວໄດ້ແລ້ວນີ້. ໂອ້ ຫຍອກເດີ. ແມ່ນໃຜຢູ່ນີ້? ນ້ອງ ອັນນ້ອງຢູ່ບໍ່? ເຫັນອອກໄປ ບໍ່ມີໃຜຢູ່ເລີຍເຕ. ເຈົ້າໄດ້ຊິສານຫຍັງເຈົ້າຫະ? ນັ້ນເດ້ ມາແລ້ວນີ້ເດ້ ອາຢີເດ້ ໄປເຂົ້າຫ້ອງນ້ຳ. ເຮືອນເຈົ້າຫຼັງໃດເກາະ? ຫຼັງນີ້ເນາະ. ຍັງບໍ່ໄດ້ເຮັດເຂົ້າເຮັດນ້ຳກິນເນາະ. ເຂົາເຈົ້າເຮັດຫຍັງຫັ້ນນະ? ຮຽນໜັງສື ຫຍອກກັນ. ເອົາເນາະ ຫຍອກກັນເນາະ. ໂອ້ ມັນອ່ອນໂພດບໍ່ ໄມ້ນີ້ ອ້າຍວ່າເນາະ ມັນອ່ອນໂພດເນາະ. ມັນຫ່ຽວມັນລະນີ້ ເອົາໄປເຮັດຕອກໄດ້ຢູ່. ເຈົ້າຫົວຫຍັງ? ຮະ? ບ່າວເພິ່ນເກືອບລືມ ນ້ອງອາຢີອັນຫົວແຕກ ພີ່ນ້ອງເອີຍ. ໄດ້ຍິນຂ່າວມາວ່ານ້ອງອາຢີຫົວແຕກ ດຽວຈັກໜ້ອຍຊິຂໍເບິ່ງກ່ອນ ຂໍເບິ່ງແຜກ່ອນ. ເກີດອຸບັດຕິເຫດໜ້ອຍໜຶ່ງ ຫຍິບສາມເຂັມວ່າຊັ້ນ. ນ້ອງອາຢີໄດ້ຫຍິບສາມເຂັມ. ອ້າຍໄປຫາມາແລ້ວ ລາວຢູ່ເຮືອນ. ອ້າຍໄປຫາຢູ່ເຮືອນ. ໂອ້ຍ ສາວນ້ອຍມີແຕ່ຄົນງາມໆ ພຸ້ນນະ ສາວນ້ອຍບ້ານປ່າບ້ານດອຍເນາະ. ເປັນຈັ່ງໃດ ຫຍິບໝ່ອງໃດ? ເຂົາເຈົ້າກໍໄດ້ຕັດຜົມອອກແຕ່ບ່ອນໃດ? ເຈົ້າບ່ອນເຂົາຕັດ ຄັນຕັດກໍຫົວໂປກແລ້ວເນາະ ກໍບໍ່ງາມແລ້ວ ຕັດຜົມອອກ. ໃສ່ ຂໍເບິ່ງແຜເດ້ ເບິ່ງໄດ້ບໍ່? ຢູ່ນີ້ ນີ້ເດ້ ນີ້ເດ້ ຂໍອະນຸຍາດເດີ. ອັນນີ້ແລ້ວຫຍິບສາມເຂັມເດ້ພີ່ນ້ອງເອີຍ. ມັນໄຄແດ່ແລ້ວ ອັນເກີດອຸບັດຕິເຫດ ເຂົາມີເລື່ອງເຂົ້າໃຈຜິດ ອັນຍາດຜູ້ບ່າວກັນບໍ? ຫຍອກເດີ ບໍ່ແມ່ນ. ທີ່ຈິງແລ້ວອັນເດັກນ້ອຍຫັ້ນນະ ຫຼາຍຄົນຄົງຊິຮູ້ ອັນເຂົາເຈົ້າຕ້ອງເອີ້ນອັນອາເນາະ ເປັນອາ ເປັນນ້ອງສາວພໍ່ ເອີຍ ເປັນເອື້ອຍພໍ່ ຫຼືເປັນນ້ອງ? ເປັນນ້ອງສາວພໍ່ ເອີ້ນອາ. ເດັກນ້ອຍຂີ້ດື້ ເອົາໝາກຂີ້ເຫັນຫັ້ນໄປເລວໃສ່ເຮືອນລາວ ໃສ່ເຮືອນເອື້ອຍຄົນນັ້ນນະ ຄົນບໍ່ເຕັມຫັ້ນນະ. ແລ້ວລາວລະເຂົ້າໃຈຜິດ ລາວລະຄິດວ່ານ້ອງອາຢີນີ້ເປັນຄົນຕີ ເພາະວ່າລາວຊອກຫາເດັກນ້ອຍບໍ່ເຫັນເດ້. ລາວຄິດວ່າເດັກນ້ອຍ ຄິດວ່າອາຢີເປັນຄົນອັນໂຍນ ເພາະເຫັນແຕ່ອາຢີຄົນດຽວນັ່ງຫັນຫຼັງໃຫ້ເນາະ ອາຢີເນາະ ກຳລັງຫຍິບອັນສິ້ນໃຫ້ນ້ອງສາວໄປໂຮງຮຽນຢູ່ວ່າຊັ້ນ. ມາແບບບໍ່ທັນໄດ້ຕັ້ງຫຼັກເລີຍ ອັນນ້ອງສາວເອີ້ນບອກວ່າ ລາວມາແລ້ວໜີແມ່ບໍ່ທັນເນາະ ລາວມາຮອດໂຕລະ ລາວເອົາໄມ້ມາຕີຫົວ ຕີຫົວແລ້ວລາວກໍຈັບຜົມດຶງ ແລ້ວກໍ ລາວບີບຄໍນ້ອງ ບີບຄໍກ່ອນ ແຕ່ລາວເອົາຈັບຜົມດຶງ ລາວເອົາຫົວໄປໂຄກໃສ່ອັນກັບຕັ້ງຫັ້ນ ເຈົ້າກໍບໍ່ໄດ້ສູ້ລາວກັບເລີຍ ບໍ່ໄດ້ສູ້ເລີຍ ບໍ່ມີໂອກາດໄດ້ປ້ອງກັນຕົວເລີຍ ແລ້ວເຮັດແບບ ແລ້ວໃຜມາດຶງອອກບາດນີ້? ເອື້ອຍຢູ່ຮ້ານອັນຂາຍເຄື່ອງຂາຍຂອງຫັ້ນບໍ? ເອື້ອຍນາຍຄູຫັ້ນບໍ? ບໍ່ມີໃຜດຶງ ລາວຕີແລ້ວລາວກໍໜີ ລາວກໍເມືອເລີຍຫັ້ນເລີຍ ຕີແລ້ວລາວກໍໜີ ແນວນັ້ນລະບໍເນາະ ບາດຊິເຈັບ ເດັກນ້ອຍກໍສະລຶ້ນເນາະ ເດັກນ້ອຍກໍຂີ້ດື້ຂະໜາດເລີຍ ໂຊລໍຂະໜາດເລີຍ ໄປເຮັດແນວບໍ່ເຮັດ ລ້ຽວບັກຫີນໃສ່ເຮືອນ ເດັກນ້ອຍເຂົາຫຼາຍຄົນ ເຈັດຄົນເດ້ ບໍ່ມີວຽກມີງານຫຍັງກໍໄປວົນວຽນຢູ່ແຖວໆນັ້ນເນາະ ເດັກນ້ອຍເຮົາກໍໄດ້ ເຂົາມາຫຼິ້ນຫຍັງ ຈັກແມ່ນເຂົາອັນມັກແນວໃດ ຈັ່ງວ່າເດັກນ້ອຍມັກໄປຫຼິ້ນຢູ່ຫັ້ນ ເປັນບ່ອນຫຼິ້ນ ເອົາມາພີ້ແມ່ ມາພີ້ ເຂົາຮູ້ວ່າລາວເປັນແນວນັ້ນເດ້ ເຂົາມັກໄປຢອກລາວ ຢອກລາວທີ່ເຮັດຢູ່ເຮັດກິນຫຼືຍັງ? ເຮັດແລ້ວ ອ່ະ ຕອນຫຍັງ? ເອົາເວົ້າມາ ເຈົ້າກຳລັງຊິເວົ້າຫຍັງ? ເຈົ້າຊິເວົ້າຫຍັງກີ້ນີ້? ເມື່ອກີ້ ລາວວ່າຄັນລາວອາລົມດີລາວກໍບໍ່ຕີ ມື້ລາວອາລົມບໍ່ດີລາວກໍຕີ ເດ້ ລາວໜ້າຈະກຳລັງນອນຢູ່ເນາະ ເອື້ອຍວ່ານະ ແລ້ວເດັກນ້ອຍໄປໂຍນໃສ່ເນາະ ລາວຢາກຮ້າຍເນາະ ເບິ່ງຊົງເນາະ ລາວໝູນເນາະ ບັດນີ້ເຮັດໃດ ບັດນີ້ພໍ່ເຈົ້າມາລາວເຮັດໃດ ລາວບໍ່ໄດ້ຮ້າຍລາວບໍ່? ເຮັດ ມາພໍ່ເວົ້າມັນກໍບໍ່ຮູ້ຫຍັງເລີຍ ເດ້ ເອົາງ່າຍຄືເຮັດແລ້ວລາວກໍລືມເລີຍເນາະ ບ້ານຍ່າມາຮອດ ຍ່າເວົ້າວ່າເປັນຫຍັງຄືຕີເຂົາ ເຂົາບໍ່ໄດ້ເຮັດຫຍັງໃຫ້ເຈົ້ານັ້ນ ລາວວ່າເຂົາບອກໃຫ້ຂ້ອຍຕີ ຂ້ອຍກໍຕີ ຂ້ອຍບໍ່ຮູ້ວ່າແມ່ນຜີເດ້ ກໍຊິໄປຖືໂທດໂກດລາວກໍບໍ່ໄດ້ ລາວເປັນບ້າເນາະ ລາວບໍ່ເຕັມເດ້ ຕອນດີກໍດີ ຕອນບໍ່ດີກໍ ລາວບໍ່ເຕັມ ໄປໂກດໄປຄຽດກໍບໍ່ເປັນຕາຄຽດໃຫ້ ອັນທີ່ໃຫ້ໂຕເລີຍ ນ້ອງຄົນນັ້ນນະກໍແມ່ນອັນນ້ອງສາວຂອງໂຊກມີ ເດ້ ເກັ່ງເນາະເຈົ້າເນາະ ລ້ຽງລູກລ້ຽງຜົວໄດ້ລະນີ້ ກຸ້ມລະນີ້ ກຸ້ມລູກກຸ້ມຜົວລະເດີນີ້ ຄົນນີ້ນີ້ ເຮັດໄຮ່ເຮັດສວນກໍເປັນ ປູກເຂົ້າປູກນ້ຳ ໜຶ້ງເຂົ້າໜຶ້ງນ້ຳກໍເປັນແລ້ວ ແມ່ລາວກໍເປີດຮ້ານຢູ່ຕະຫຼາດ ແມ່ຮ້ານເປະຕະຫຼາດນະ ເດ້ ແມ່ລາວນີ້ຫັ້ນເດ້ ລາວໄທບ້ານປາກທ່ຽວເດ້ ລາວຂາຍຫຍັງແມ່ລາວຫັ້ນ? ຂາຍນ້ຳ ຂາຍນ້ຳກິນ ຢູ່ຮ້ານໃດ? ຢູ່ຕະຫຼາດບ້ານນ້ອງຫັ້ນນະ ຢູ່ເປະ ຢູ່ຕະຫຼາດບ້ານເຈົ້າພຸ້ນ ຢູ່ຫັ້ນເນາະ ກໍດຽວຢູ່ໄຊຍະ ຄົນທີ່ມີເຟີເດ້ຫັ້ນບໍ່? ມີເຟີນຳ ມີເບຍ ເອົາເຮືອນເຈົ້າຫຼັງນັ້ນບໍ່? ແມ່ນ ເຮືອນລາວຫຼັງນັ້ນເຕ ລາວໄປເຮັດຮ້ານ ເຮືອນລາວເດຢູ່ໝໍ້ເຮືອນນ້ອງໄມ້ ຢ່າຟ້າວໄປແມ່ ໂອ້ຍ ຜູ້ສາວນ້ອຍນີ້ເນາະ ກຳລັງເປັນຕາຮັກຕາແພງຢູ່ນ້ອງເອີຍ ໄປແລ້ວພຸ້ນ ໄປແລ້ວ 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 ໄປຈ້ອຍໆ ປານຕັດຫາງປ່ອຍວັດ ຍາມແລງມາກໍອາບນ້ຳເນາະພີ່ນ້ອງ ຫາອາບນ້ຳອາບໃນເດີນີ້. ອັນຄົນນີ້ຊື່ຫຍັງນ້ອງຄົນນີ້ນະ? ຮະ ນ້ອງຄົນນີ້ນະຊື່ຫຍັງ? ນ້ອງສາວອັນຊົງມີ ຮະ ລາວຊື່ຫຍັງ? ຮະ ບໍ່ແມ່ ອ້າຍຊິເອົາຂະໜົມໃຫ້ອີກນີ້ ຄັນເຈົ້າບອກຊື່ອ້າຍນະ ອ້າຍຊິເອົາຂະໜົມໃຫ້ອີກນີ້. ເອື້ອຍລາວໄປອາບນ້ຳ ອ້າຍຕອນມາເຫັນຢູ່ ເຫັນເອື້ອຍຢູ່ ນ້ອງຊື່ດາວອນ ຊື່ດາວອນ ເອົາຂະໜົມມາ ສາວດາວອນ ຂະໜົມ ກຳລັງອາຍເນາະ ສາວນ້ອຍຂີ້ອາຍ ພຸ້ນເດ້ ອັນນັ້ນກໍໄດ້. ມາເຂົ້າໂຮງຮຽນນີ້ນ້ອງເອີຍ ຢູ່ ຕູ້ເປັນຫຼັງໃຜຫຼັງມັນເດ້ ກໍໄດ້. ດາວອນເນາະ ສາວດາວອນ ສາວດາວອນມີແຟນແລ້ວບໍ່? ບໍ່ມີເນາະ ຍັງນ້ອຍຢູ່ເນາະ ຍັງບໍ່ຟ້າວມີເນາະ ຢາກມີຢູ່ບໍ່? ໂອ້ ນອງນັ້ນນອງແຊວໆຫັ້ນເລີຍນ້ອງເອີຍ ຍາມແລງມາ ຕື່ນມາຄ່ຳມາ ເຮັດ ກ້ງມາ ນ້ອງແຊວ ແຊວ ເຈົ້າແມ່. ອາຈີ ເຈົ້າຊິເຮັດຫຍັງ? ໃຫ້ນ້ອງເຮັດບະ? ໃຫ້ນ້ອງສາວເຮັດ. ຍັງໃຊ້ຫຼັກ 7 ຢູ່ບໍ່ເນັດ? ປ່ຽນແລ້ວເນາະ. ໄປຫຼິ້ນບ້ານນ້ອງຈີກ່ອນ. ນ້ອງຕາວັນ ອົບອຸ່ນໄດ໋ນີ້. ປີກາຍເອື້ອຍມາ ເຈົ້າກໍຢູ່ນີ້ເນາະ. ບ້ານຫຼັງນ້ອຍໆ ແຕ່ອົບອຸ່ນ. ແຕ່ນ້ອງບໍ່ໄດ້ຢູ່ ນ້ອງສາວ. ເຈົ້າເຮັດຫຍັງກິນເຂົ້າມື້ນີ້? ຕົ້ມໝີ່. ຕົ້ມໝີ່ ກິນລະ ກິນແລ້ວລະບະ? ອັດປະຕູໄວ້ເອື້ອຍ. ອໍ ເບິ່ງໝາກຖົ່ວ. ຂ້ອຍພໍດີອັດປະຕູ. ໝາກຖົ່ວເອົາມາແຕ່ບ້ານບໍ່ອາຍິ? ເອີ ຍັງບໍ່ໄດ້ກິນເນາະ. ມາເບິ່ງບຸກເຮືອນນ້ອງຈີກ່ອນ. ໂອ້ ອັນນີ້ເຂົ້າຈ້າວ ອັນນີ້ເຂົ້າຕົ້ມ. ອັນນີ້ເດ ອັນນີ້ມີຫຍັງແດ່? ອັນນີ້ໝໍ້ລະລະ ຕົ້ມນ້ຳ. ໂຕນີ້ ໂອ້ ໂຕນີ້ຕົ້ມໝາກອຶ. ນີ້ຕົ້ມໝາກອຶ. ນ້ຳກິນ ເຈົ້າກິນນ້ຳຕົ້ມຕິອາຍິ? ນ້ຳດື່ມ ຊື້ນ້ຳດື່ມ. ອໍ ຊື້ນ້ຳດື່ມ ດີແລ້ວ ກິນນ້ຳດື່ມມັນຈັ່ງດີກວ່າ. ນີ້ໝໍ້ດັງໄຟໜຶ້ງເຂົ້າ ຫວດເຂົ້າກໍມີເດ້. ນີ້ໝໍ້ນີ້ກໍມີ ມີໝໍ້ຫຼາຍໜ່ວຍຢູ່. ສະແດງວ່າເຮືອນຫຼັງນີ້ນີ້ປຸກຫຼາຍປີແລ້ວ. ເຮືອນຂອງອັນພີ່ນ້ອງເຂົາໃຫ້ຢູ່. ບັກເຜັດອັນນີ້ ເບິ່ງດູຕູ້ເຢັນນີ້ມີຫຍັງແດ່ຕູ້ເຢັນ. ໂອ້ໂຫ ຕູ້ເຢັນມີເຂົ້າ ແລ້ວກໍມີເກືອ ແປ້ງນົວເນາະ ຖ້ວຍບ່ວງ ຖ້ວຍໂຖຊາມ ນີ້. ສາມເອື້ອຍນ້ອງເນາະ ສາມສາວ ສາມຄົນ. ມັນໄປໄດ້ຫຼາຍແລ້ວບະ? ໄປໄດ້ຫຼາຍເຕີບແລ້ວເນາະ. ອ້າຍມີອັນເສື້ອຜ້າ ມີແຕ່ໂຕງາມໆ ເອົາມາໃຫ້ອັນນ້ອງອັນໄມ້ ແຕ່ວ່ານ້ອງໄມ້ບໍ່ຢູ່ ຕິດຕໍ່ບໍ່ໄດ້. ຈົນລາວປິດອ່ອນ. ອ້າຍໄປຮອດບ້ານພຸ້ນແຫຼະມື້ນີ້ນະ. ອ້າຍເອົາ ໄປຖາມລາວ ຄືລາວເປັນຫຍັງ? ຖາມແມ່ລາວຕະຫຼາດ. ບໍ່ໄດ້ຖາມ ອ້າຍໄປເອົາສົ່ງ ເອົາເສົາໄປສົ່ງເຂົາເຈົ້າ ແລ້ວອ້າຍກໍໄປເຮືອນນ້ອງອັນເຊັງຫັ້ນ ແລ້ວກໍໜ້ອຍໜຶ່ງແລ້ວອ້າຍກໍມາ. ລາວບໍ່ມາໂຮງຮຽນຕິ? ບໍ່ ບໍ່ໄດ້ມາ ລາວຂາດໂຮງຮຽນ ຂາດໂຮງຮຽນໄປເຮັດວຽກຊ່ອຍອັນພໍ່ແມ່. ນີ້ໄຟຟ້າເປັນຂ້າງອາຈານເພິ່ນຈ່າຍເງິນຄ່າໄຟ ເງິນຂອງໂຮງຮຽນລະພີ່ນ້ອງເອີຍ ຈ່າຍໃຫ້. ນອນສາມຫຼືສີ່? ສາມເນາະ ແຕ່ວ່າສີ່ຄົນຢູ່ນຳກັນ ກິນເຂົ້າ ມາກິນເຂົ້າພີ້ບໍ່ນ້ອງຜູ້ຊາຍຫະ? ເສື້ອຜ້າຢູ່ພີ້ ແຕ່ເວລານອນລະໄປນອນນຳໝູ່ພຸ້ນ. ເອີ ເພາະວ່າມີ ເພາະວ່າມີ ນ້ອງນອນຜູ້ດຽວນີ້ ນ້ອງສາວໄປ ເອີ ໄປນອນນຳໝູ່ເຂົາ. ເອີ ອັນນີ້ບ້ານນ້ອງຢີເດີນີ້ ມັນບໍ່ຮົ່ວບໍ່ອາເຢະ? ຮະ? ຝົນຕົກບໍ່ຮົ່ວແຕ່? ເພາະວ່າມັນຍັງດີຢູ່ເດ້ເນາະ. ເອົາໃບຕອງຄໍເດ້ພີ່ນ້ອງ ໃບຕອງຄໍສະຫຼັບຊັບຊ້ອນກັນ. ນີ້ໃສ່ ແມ່ນໃຜມາແປງໃຫ້ເຈົ້ານີ້? ພໍ່ປະ? ພໍ່ມາແປງໃຫ້ ເພາະວ່າເດີມທີລະເປັນຕູບຂອງພີ່ນ້ອງພຸ້ນ ແລ້ວເຂົາເຈົ້າເອົາໃຫ້ຢູ່ ບໍ່ໃຫ້ເຊົ່າ ເອົາໃຫ້ຢູ່ລະ ແລ້ວພໍ່ນ້ອງຢີລະມາແປງໃຫ້ ມາສອນໃສ່ໃຫ້ ນີ້ເດ້. ເວລາຝົນຕົກ ຄັກແບບນີ້ ຄືຊິອຸ່ນດີຢູ່ ຍາມໜາວ ນອນຫຼາຍຄົນ. ພາກັນກິນເຂົ້າໝົດລະ. ກິນແຕ່ເວັນເນາະ. ບໍ່ທັນຊ້ຳເນາະ ວ່າຈະມາກິນເຂົ້ານຳ. ໂອ້ຍ ເສຍດາຍເດ້. ກິນບໍ່ຖ້າເລີຍ ອາເຢນີ້. ວ່າຊິມາຕູດນ້ອງຢີ ບໍ່ທັນຕູດຊ້ຳ. ມີຈັກຫໍ່ ປັນນ້ອງ ເຮັດປັນນ້ອງກິນ? ຊື້ມາສາມຫໍ່. ຄົນລະຫໍ່ເລີຍ? ເອີ ຊື້ໝີ່ມາສາມຫໍ່ ຄົນລະຫໍ່ລະ ກິນຄົນລະຫໍ່. ຢູເຣຍ. ອ້າຍກັບກ່ອນເດີ ແລ້ວຊິມາຫຼິ້ນນຳໃໝ່ເດີ. ໂດຍ ໄປກັນເດີ. ນ້ອງຕາວັນ ອ້າຍກັບກ່ອນເດີ. ໂດຍ. ບາຍບາຍ. ບາຍບາຍ ກັບກ່ອນໄປເມືອ. ໂອ້ ຫົວຕຳອັນນີ້ພີ່ນ້ອງເອີຍ. ມື້ໜ້າຊິມາໃໝ່. ເມືອເດີນ້ອງຢີ. ມື້ອື່ນ. ມື້ອື່ນບາງເທື່ອອ້າຍເພິ່ນກໍເບິ່ນໂຕະຊິມາອີກມື້ອື່ນ. ໂອ້ໂຫ ເຂົ້າເຮືອນໃຜເຮືອນມັນແລ້ວເດ້ບັດນີ້ເດ້ ຫັ້ນເດ້. ນ້ອງແຊວໆເນາະ. ໃນເຮືອນຫຼັງນີ້ກໍໄດ້ບັກຫຼາຍໆຄົນຢູ່ນຳກັນ ບ້ານຫຼັງນີ້. ໄປ ດຽວເພິ່ນກັບກ່ອນພີ່ນ້ອງເອີຍ. ເດັກນ້ອຍກໍໂຫ່ໄປໂຫ່ມາ ແລ້ວເຂົາໄປຫາບ່ອນຫຼັບບ່ອນນອນ ຄືກັນກັບລູກນົກເລີຍເນາະ ຄືກັນກັບນົກເລີຍ. ຄ່ຳມາແລ້ວ ອັນໂຫ່ນອນ ແຫ່ນອນ ຫາບ່ອນນອນ. ເລີ່ມງຽບລະ ເຂົ້າເຮືອນໃຜເຮືອນມັນລະ. ອາກາດເລີ່ມໜາວເດ້ ອາກາດເລີ່ມໜາວເລີ່ມເຢັນແລ້ວ ເຂົາເຈົ້າກໍຢູ່ໃນຫ້ອງໃນຫໍໃຜຫໍມັນລະບັດນີ້ພີ່ນ້ອງເອີຍ. ໄປ ດຽວເພິ່ນກັບກ່ອນບັດນີ້. ສະບາຍດີເດີ.